ມື້ນີ້ເປັນມື້ວັນເດັກເນາະ ເຮົາກໍເລີຍມາຫາໝູ່. ຕອນນີ້ກໍເລີ່ມຂວ້າງແຫຊິກິນປາ ເອົາໄປເອົາມາກໍໄດ້ຕຳຫວາດເນາະ. ພຸ້ນ ເຫັນປາບໍ່? ເຫັນໄດ້ຕຳຫວາດ. ໂອ້ ໄດ້ສອງສາມໂຕພຸ້ນເດີ. ທຳມະດາຢູ່ໃສ? ໄດ້ໂຕດຽວ. ຕອນນີ້ກໍເລີ່ມປີ້ງປາ ປີ້ງເປັດ ເຮັດນີ້ເຮັດນັ້ນ ສາມສ່ຽວ. ໜ້າຈະຊິບໍ່ໄດ້ເຫັນກັນດົນ ແຕ່ມື້ນີ້ວັນເດັກ ໃນນາມຜູ້ເຖົ້າກໍເລີຍມາຫຼິ້ນກິນເຂົ້າປ່າ. ນີ້ໃສ່ເບິ່ງ ນີ້ຄືປີ້ງເປັດ ສ່ວນນີ້ຄືເລືອດແປງຜັກ ແມ່ນຫຍັງຄືເກັບຕາມສວນ. ອັນນີ້ກໍຄືໝູ່ທີ່ຫຼິ້ນນຳກັນມາຕັ້ງແຕ່ນ້ອຍ ຕັ້ງແຄມປິງ ນັ່ງຊິວໆ ເປັບຊີເຢັນໆ ໃຫ້ສູບແດ່ ນັ່ງຫຼິ້ນຖ້າໝູ່ຈືນປາ ເພາະເຮົາເປັນຄົນຫາປາແລ້ວເດ້. ຕອນນີ້ກໍເລີ່ມແລ້ວ ເຊລຟີໄປ ເລີ່ມເບິ່ງກ້ອງເບິ່ງຫຍັງ ກິນເບຍບາດນີ້. ຕໍ່ບາດນີ້ ຕໍ່ໄປ ຕໍ່ໄປ ເລີ່ມລະ ເລີ່ມຊິເມົາແລ້ວ. ບັນຍາກາດຄືດີແຮງ. ອັນນີ້ຄືສວນຂອງໝູ່ເຮົາເອງເນາະ. ນີ້ ອັນນີ້ຄືຜົນງານທີ່ເຮົາໄດ້ ປາທອດຫອມໆ ໃສ່ໃບຂີ້ຫູດ ງາມ ໜ້າກິນ ໜ້າອີດມາກ. ຄວາມສຸກທີ່ເຮົາສ້າງເອງກໍແບບນີ້ຫັ້ນແຫຼະ ເຫັນບໍ່? ເປັນຕາກິນບໍ່? ສ່ວນນີ້ກໍສອງສ່ຽວນັ່ງເລີ່ມລະ ເລີ່ມຊິນິນທາຊາວບ້ານລະ. ສາມສ່ຽວເຮົາກໍນັ່ງໄປລົມໄປ ຊິວໆ. ໄຂເບຍກ່ອນ ໃຫ້ສະດິນສະດອງກິນກ່ອນ ເພາະຢູ່ປ່າຢູ່ດົງເນາະ. ທີນີ້ກໍເລີ່ມຊິກິນອາຫານການກິນທີ່ເຮົາເຮັດນັ້ນແຫຼະ ນັ່ງໄປລົມໄປ. ແຕ່ວ່າເບຍກິນບໍ່